ມາ ເຮົາຈະບໍ່ຍອມແພ້ເນາະ, ເຮົາຈະຮຽນຮູ້ໃໝ່ເນາະ. ແລະ ມື້ນີ້ເຮົາຈະມາຮຽນຮູ້ກ່ຽວກັບເຄື່ອງມືການດຶງຄຳສັ່ງຂອງຄ່າໂຕນີ້ເຂົ້າມາເນາະ. ມັນຈະເປັນໂຕນີ້ Material Editor. Material Editor ໝາຍຄວາມວ່າເຮົາເອົາສອງສາມສ່ວນມາລວມກັນຢູ່ໃນເຄື່ອງມືນີ້. ຢ່າງເຊັ່ນວ່າ ໂຕນີ້ Material ໂຕນີ້ມັນເປັນຊີ້ເນາະ, ໂຄງສ້າງມັນເປັນຊີ້ ແລະ ຢູ່ໃນນີ້ໂໝດນີ້ມັນຈະແບ່ງອອກເປັນສອງໂໝດ ກໍຄື Compact ແລະ Size Mode ເນາະ. ໃນ Size Mode ນີ້ Material Editor ນີ້ເຮົາຈະໃຊ້ Multi Object ກ່ອນ. ລອງເບິ່ງ ການໃຊ້ Multi Object ເຮົາດຶງລາກແລ້ວມາວາງນີ້ເນາະ, Material ໂຕນີ້ມັນຈະອອກມາ, Material ໂຕນີ້ຈະອອກມາ ແລ້ວເຮົາກໍໃຊ້ເຄື່ອງມືຄຳສັ່ງ Scene Material. ເຄື່ອງມືພວກນີ້ມັນຈະເປັນການປະສົມປະສານລະຫວ່າງເຄື່ອງມື ຢ່າງເຊັ່ນວ່າຕົວຢ່າງໂຕນີ້ເນາະ, Material ໂຕນີ້ ເຮົາດຶງເອົາຈາກໂຕນີ້ ຄຳສັ່ງຂອງໂຕນີ້ມາວາງໄວ້ກັນ ຊ້ອນກັນໄດ້. ມັນບໍ່ແມ່ນເລື່ອງງ່າຍເລີຍເນາະ, ຄວາມສະຫຼັບຊັບຊ້ອນຂອງມັນ ຄິດວ່າເຮົາຊິເຂົ້າໃຈນີ້ບໍ່ໄດ້ເປັນເລື່ອງງ່າຍເລີຍ ທີ່ທຸກຄົນຈະສາມາດຮຽນຮູ້ດ້ວຍຕົນເອງເນາະ. ເພາະວ່າເຄື່ອງມືໂຕນີ້ State Material Editor ເນາະ, ເຮົາອະທິບາຍ ເຮົາຕ້ອງເຂົ້າໃຈຫຼັກການໂຄງສ້າງຂອງ Material 3D ນີ້ເນາະ, ແລ້ວເຮົາເອົາສອງໂຕນີ້ເພື່ອມາຈັດລິງໃຫ້ນຳກັນເນາະ. ໃນໂຕນີ້ມັນຈະມີ ຢ່າງເຊັ່ນວ່າເຮົາຈັບ Object ໂຕໃດໂຕໜຶ່ງເນາະ, ໂຕນີ້ເຮົາຈັບຮູບຈວຍເນາະ, ເອົາຮູບຈວຍມາໄວ້ນີ້, ເຮົາເອົາຮູບຈວຍມາເບິ່ງນີ້ ເພື່ອມາໃຫ້ມັນເຫັນໂຄງສ້າງ ໃຫ້ມັນຈອດກັນເນາະ. ເຮົາດຶງໂຕນີ້ Material ນີ້ ເຮົາສາມາດປ່ຽນຊື່ມັນໄດ້ຄືກັນເນາະ ວ່າເຮົາຢາກໃສ່ຊື່ຫຍັງ ເຮົາກໍສາມາດປ່ຽນຊື່ມັນໄດ້. ແລ້ວເຮົາຈະເຊັດຄ່າມັນຈັ່ງໃດ ເຮົາກໍສາມາດກຳນົດໄດ້. ໂຕນີ້ແມ່ນໂຄງສ້າງຂອງນີ້. ແລ້ວອີກຕໍ່ມາ ໂຕນີ້ເຮົາສາມາດໃສ່ສີມັນ Android ໂຕນີ້ເຮົາໃສ່ Scanline Render ນີ້. ໃນ Scanline Render ນີ້ ເຮົາຈະເບິ່ງໃຫ້ເບິ່ງ ເວລາເຮົາກົດ Render, Render ໝາຍຄວາມວ່າເຮົາກຳລັງ Render ຄອມຂອງເຮົາບັກຊ້າໆນີ້ເນາະ, ມັນກໍຈະ Render ໂຕນີ້ມາໃຫ້ເບິ່ງ Enable Green ໂຕນີ້ເນາະ. ເວລາພວກນີ້ເຮົາຈະເຂົ້າໃຈພວກສີ RGB ມັນເນາະ, ມັນຈະປະເມີນ Rendering ອອກມາໃຫ້ເບິ່ງ. ຄອມຂອງເຮົາຈະຊ້າ ເຮົາກໍຈະເຂົ້າໃຈນີ້. ໂຕນີ້ແມ່ນໂຄງສ້າງຂອງຫຼັກການການໃຊ້ 3D Auto Max ນີ້. ເວລາເຮົາເຂົ້າມາແລ້ວເປັນນີ້. ນີ້ກໍຈະແມ່ນຄວາມຮູ້ຄ່າວໆໃນການເປີດສາມຮູບນີ້. ດຽວອະທິບາຍໃຫ້ຟັງນີ້ເນາະ. ໃນການນີ້ເຮົາຢາກຕ້ອງການໃຫ້ມັນຂຶ້ນມາໂຕດຽວ, ເຮົາກໍກົດໃສ່ໂຕນີ້, ກົດມາສາມໂຕ, ກົດໃສ່ໂຕນີ້, ໂຕນີ້ເນາະ, ກົດ ເຮົາສາມາດກົດ W ໄດ້, ກົດ W ໝາຍຄວາມວ່າເຮົາ move ວັດຖຸນີ້, ແຕ່ວ່າມັນແຕກຕ່າງຈາກໂຕນີ້ Pan ນີ້, Pan ນີ້ໝາຍຄວາມວ່າຍ້າຍຊ້າຍຍ້າຍຂວາ, ໝາຍຄວາມວ່າເຮົາ move ໝົດຫັ້ນ. ເມົາສ໌ເຮົາເລື່ອນອອກເຂົ້າໄດ້, ຊູມອອກຊູມເຂົ້າໄດ້, ແລ້ວກໍກົດສາມຕິ. ຄອມຈະຊ້າໜ້ອຍໜຶ່ງເວລາເຮົາ Rendering ນີ້. ອັນນີ້ກໍແມ່ນພາບໂດຍລວມທີ່ເຮົາເຂົ້າໃຈ. ນີ້ເຮົາເຂົ້າໃຈ. ອັນນີ້ເຮົາເບິ່ງຈາກ Front, ອັນນີ້ເຮົາເບິ່ງຈາກ Off Topic. ເຮົາຈະເບິ່ງຈາກ Off Topic ເຮົາທຳມະດາເປັນ Left ເປັນ Right ເຮົາສາມາດກຳນົດໄດ້ເປັນສີ່ຢ່າງເນາະ. ແລ້ວນີ້ກໍແມ່ນວິທີການໃຊ້ຄລິບທີສອງ. ລາກ່ອນ ແລ້ວພົບກັນໃໝ່ 3D Auto Max ໃນພື້ນຖານການສ້າງ Rubik ທີ່ຍາກຂຶ້ນ.